ວ່າຊິຖ່າຍເອົາກົກຕານກໍບໍ່ໄດ້ຖ່າຍ ເຫັນຕັ້ງແຕ່ນ້ຳຕານ ບໍ່ເຫັນກົກມັນ ຫາກໍເຫັນ. ມາຮອດແລ້ວເດີພີ່ນ້ອງ ບ້ານໂພນ ປາໂທ້ ລົມ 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 ລົມ. ຕົ້ນວັນຈັນວັນພານເນາະ ຕົ້ນບຸນຍາເສີມບາລະມີມະຫາກຸສົນ ແມ່ອອກອັນຊື່ແນວໃດນະກິນນີ້ ເດີ ໂອໂປໂມທະນາຢູ່ເບື້ອງພີ້ເດີ ອາຈານບໍ່ໄດ້ຄອບຄົວຂອງໂຍມແມ່ ແມ່ອອກເຫຼືອ ປະຈົມປັດໄຈ. ສະເພາະໃນບ່ອນນີ້ກໍແມ່ນບ່ອນສະຖານທີ່ຖ່າຍຮູບເນາະພີ່ນ້ອງ ບ່ອນວ່າມາຮອດແລ້ວພະທາດໂພນວ່າຊັ້ນ. ກໍຈະໄດ້ພວກຂ້ອຍ ສະບາຍດີພີ່ນ້ອງ ມື້ນີ້ມາຮອດພະທາດໂພນແລ້ວເດີ ຊິພາເລາະເບິ່ງວ່າຊິສ່ຳໃດ ມື້ນີ້ວັນສິນເພັງ 15 ຄ່ຳພີ່ນ້ອງ ຕາສິລາພາໄປເລາະ ເຊີນ. ບັດນີ້ພາຍ່າງເລາະ ເອົາ ສັດທາຍາດໂຍມມາໄດ້ຍິນສຽງອາລົມບອກກ່າວ ໄດ້ຍິນສຽງອາດຕະມາພາບແລ້ວ ໃຫ້ຍົກກັນໃສ່ແຍ່ຂ້າງຂວາມາໂອໂປໂມທະນາເດີ. ວັດວາອາຮາມຂອງເຮົາ ໄດ້ບຸນທາງ ອັນລະ 10,000. ໄດ້ແລ້ວ ໄດ້ແລ້ວ ຊາມາເດີ ບັດນີ້ເດີ ຊາດອກໄມ້. ຫຼັງຈາກບູຊາດອກໄມ້ທູບທຽນແລ້ວ ກໍໄດ້ຂຶ້ນໄປວຽນອ້ອມພະທາດໂພນສາມຮອບພີ່ນ້ອງ ແລ້ວກໍຈາກນັ້ນຈຶ່ງໄດ້ໄປຈຸດທູບຈຸດທຽນຂໍພອນຈາກເພິ່ນເນາະ ກາບສັກກາລະບູຊາ. ແຕ່ວ່າຢູ່ໃນບໍລິເວນນັ້ນກໍມີຫຼາຍຄົນພີ່ນ້ອງ ມື້ນີ້ຫັ້ນຖືວ່າເປັນມື້ວັນສິນເພັງ ກໍວ່າແມ່ນເນາະ. ເວລາມັນກໍຍັງບໍ່ທັນໄດ້ຄ່ຳພໍປານໃດພີ່ນ້ອງ ປະມານ 3 ໂມງກວ່ານີ້ລະເນາະ. ໄດ້ມາວຽນທຽນສະເພາະໃນມື້ວັນສິນເພັງຫັ້ນ ກໍແມ່ນໄດ້ມາວຽນໄປຈັ່ງຊັ້ນລະ. ໃຜໄປຮອດກໍແມ່ນວຽນ ຜູ້ນັ້ນມາຮອດກໍແມ່ນວຽນ ວຽນທຽນເນາະ. ກໍເປັນໝູ່ເປັນຄະນະຢູ່ດອກພີ່ນ້ອງເອີຍ ເບິ່ງແລ້ວກໍດີ ຄົນກໍຍັງບໍ່ທັນໄດ້ຫຼາຍ ໄດ້ຫຼວງໄດ້ຫຼາຍພໍປານໃດເນາະ. ຕາສິລາລາວກໍໄປເລາະໄປເບິ່ງຈັ່ງຊັ້ນລະ ເພາະວ່າຢູ່ໃນນີ້ເປັນງານປະເພນີຂອງຊາວພຸດຂອງພວກເຮົາທີ່ໄດ້ນັບຖືກັນມາໃນເມື່ອກ່ອນ ກໍໄດ້ສືບຮອຍຕາວ່າຮອຍປູມາພີ່ນ້ອງ ບໍ່ໄດ້ປະບໍ່ໄດ້ຖິ້ມງານປະເພນີປະຈຳເດືອນສາມເພັງພີ່ນ້ອງ. ອັນນີ້ແມ່ນເປັນຕາມຮີດຕາມຄອງຂອງພຸດທະສາສະໜາ ເພິ່ນໄດ້ວາງໄວ້ມີສາມບ່ອນເດີພີ່ນ້ອງເດີ ງານມາຄະບູຊາ ຄືວ່າຊັ້ນແຫຼະເນາະ ງານມາຄະບູຊາແມ່ນພະທາດໂພນ ແລ້ວກະພະທາດພະນົມ ແລ້ວກະວັດພູຈຳປາສັກ ພ້ອມດຽວກັນພີ່ນ້ອງ. ໂອ້ຍ ສ່ຳຊິໄປ ຫຼັງຈາກນັ້ນກໍເລາະໄປອ້ອມໆນັ້ນລະ ໄປເບິ່ງ ບ່ອນນີ້ກໍແມ່ນນ້ຳສັກສິດເພິ່ນວ່າເນາະ ຜູ້ໃດຢາກເອົາຕົກຫົວກໍໄດ້ ຜູ້ໃດຢາກເອົາເມືອໄວ້ອາບໄວ້ຫຍັງກໍໄດ້ພີ່ນ້ອງ ຜູ້ໃດຢາກກິນກໍໄດ້ເນາະ ເປັນນ້ຳສັກສິດເພິ່ນວ່າ. ບັດນີ້ກໍເລາະມາໃນຫວ່າງນີ້ ໃນຕອນນີ້ກໍມີບ່ອນເພິ່ນໄດ້ຍໍພະ ຫຼືວ່າສ່ຽງພະ ສ່ຽງໂຊກ ສ່ຽງວາດສະໜາພີ່ນ້ອງ. ພະນີ້ແມ່ນເພິ່ນເອົາອອກມາຈາກໃນພະທາດໂພນ ເອົາອອກມາໄວ້ໃຫ້ຄົນທີ່ວ່າສ່ຽງໂຊກ ສ່ຽງຊະຕາ ສ່ຽງຜູ້ນັ້ນຍໍຜູ້ນີ້ຍໍເນາະ ຜູ້ຍໍບໍ່ຂຶ້ນກໍມີ ຜູ້ຍໍຂຶ້ນກໍມີ ບາງຄົນກໍຍໍຂຶ້ນຈົນສຸດແຂນ ອີງຕາມຄຳປາດຖະໜາ ອີງຕາມພວກເຮົາລະນຶກເຖິງບຸນຄຸນວ່າເຮົາຈະປາດຖະໜາຫຍັງເນາະ. ອັນນີ້ກໍເປັນຕາມຮີດຕາມຄອງຂອງເພິ່ນທີ່ພາເຮັດ. ອັນນີ້ແມ່ນຢູ່ເຫງົ້າໂພ ເຫງົ້າໂພສີເດີພີ່ນ້ອງ. ເຫງົ້າໂພສີນີ້ມີພະ ແລະກໍມີຮູບປັ້ນເນາະ. ອັນນີ້ແມ່ນຕົ້ນໂພແຕ່ໃນເມື່ອກ່ອນຫັ້ນເກີດສີທອງເນາະ ດອກຫັ້ນນະ ເປັນຕົ້ນໂພທີ່ເກົ່າແກ່ຈົນເກີດເປັນສີຄຳພຸ້ນແຫຼະເນາະ ເບິ່ງແລ້ວກໍດີ. ອັນນີ້ເພິ່ນກໍມາສັກກາລະບູຊາ ຈາກນັ້ນກໍພາມາເລາະເບິ່ງທາງນີ້ເນາະ. ທາງນີ້ນະແມ່ນບ່ອນໄວ້ບູຊາ ບູຊາຫຍັງວ່າຊັ້ນ ຜູ້ໃດທີ່ວ່ານຸ່ງສົ້ງໄປພີ່ນ້ອງ ກໍໃຫ້ປ່ຽນ ໄດ້ເອົາສິ້ນເນາະ ເອົາສິ້ນນັ້ນລະ ບູຊາສິ້ນ ແລ້ວກະຖືວ່ານຸ່ງຂຶ້ນໄປກາບນະມັດສະການພະທາດໂພນ. ໂອ້ຍ ເວົ້າກໍຢາກຄ້າງຢາກຄາເນາະ. ບັດນີ້ກໍພາມາເບິ່ງເນາະ ມາເລາະມາຊົມ ມາເລາະເບິ່ງດ້ານນອກ. ທາງດ້ານນອກນີ້ແມ່ນການສັກກາລະບູຊາ ການກາບໄຫວ້ນະມັດສະການ ກໍມີດອກໄມ້ທູບທຽນໄວ້ຢູ່ຂ້າງນອກ. ຜູ້ໃດບໍ່ຢາກເຂົ້າ ຫຼືວ່າຜູ້ໃດບໍ່ຢາກນຸ່ງສິ້ນ ກໍກາບສັກກາລະບູຊາຢູ່ທາງດ້ານນອກພີ້ກໍໄດ້ ບໍ່ເປັນຫຍັງພີ່ນ້ອງ ເພາະວ່າເພິ່ນມີໄວ້ໃຫ້ຄົບເບິດເນາະ. ອັນນີ້ແມ່ນປາສາດເຜິ້ງ ເອົາໄວ້ໃຫ້ຜູ້ຄົນບູຊົມບູຊາເດີພີ່ນ້ອງເດີ ເໜັບດອກເຜິ້ງດອກຜາ ໃນເວລາເພິ່ນຈະໄດ້ແຫ່ ຮອດເຖິງເວລາ. ບ່ອນນີ້ແມ່ນບ່ອນບໍລິຈາກຊັບ ຫຼືວ່າບໍລິຈາກປັດໄຈ ທາງຂ້າພະເຈົ້າເອງກໍພ້ອມດ້ວຍຄະນະ ກໍພາກັນມາບໍລິຈາກອຸດໜູນການກໍ່ສ້າງ ບໍລິຈາກປັດໄຈຕາມໄດ້ຕາມມີພີ່ນ້ອງ ອີງຕາມທີ່ວ່າເຮົາຢາກບໍລິຈາກເທົ່າໃດກໍແລ້ວແຕ່. ໃນງານນີ້ຫັ້ນແມ່ນມີການບໍລິຈາກທຳບຸນເນາະ ຫຼັງຈາກວ່າພວກເຮົາໄດ້ມານົບມາຂາບມາໄຫວ້ແລ້ວ ກໍແມ່ນມາທຳບຸນທຳທານ. ຈາກນັ້ນພວກເຮົາກໍໄດ້ອອກໄປຫາເລາະຫາທ່ຽວຕາມຮີດຄອງປະເພນີນັ້ນລະພີ່ນ້ອງ ເບິ່ງຫຼາຍສິ່ງຫຼາຍຢ່າງ ຫາເລາະບ່ອນນັ້ນເບິ່ງບ່ອນນີ້. ຕາສິລາລາວກໍພາເລາະໄປເດີພີ່ນ້ອງເອີຍ. ບັດນີ້ໄປເບິ່ງນຳກັນເດີພີ່ນ້ອງເດີ. ລາວກໍຊິພາພຸ້ນລະ ເຂົ້າໄປພຸ້ນລະ ບ່ອນໝູ່ຄົນຫຼາຍໆພຸ້ນແຫຼະ. ລາວວ່າຍ່າງເລາະໄປເບິ່ງກ່ອນ ຊິມີຫຍັງອີກພີ່ນ້ອງ ລາວຊິພາໄປ ຍ່າງໄປເບິ່ງນຳກັນເດີພີ່ນ້ອງເດີ ມີຫຍັງລາວວ່າ. ງານບຸນມື້ນີ້ຫັ້ນຖືວ່າ ຄັນຕອນຄ່ຳຄືນນີ້ຖືວ່າຊິມີຄົນຫຼາຍ ເພາະວ່າຕອນນີ້ມັນເປັນຍາມແລງພີ່ນ້ອງ ຄົນຍັງບໍ່ຫຼາຍປານໃດເນາະ. ຫຼັງຈາກນັ້ນກໍແມ່ນມາຮອດຢູ່ໃນນີ້ ກໍແມ່ນບ່ອນເພິ່ນສ່ຽງຊີ ບ່ອນບູຊາເຄື່ອງທີ່ວ່າເປັນຜ້າຜູກແຂນເນາະ ແລ້ວກໍມາສ່ຽງໂຊກບາດ 108. ຈາກນັ້ນກໍມາເບິ່ງພະໃຫຍ່ທີ່ເພິ່ນກໍ່ສ້າງໄວ້ຢູ່ໃນສາລາໂຮງທຳທີ່ເພິ່ນກໍ່ໃໝ່ນີ້ແຫຼະເນາະ ບ່ອນເພິ່ນສ້າງສາໃໝ່. ຢູ່ນີ້ກໍແມ່ນບ່ອນທີ່ວ່າປະດັບປະດາ ການເຮັດລິງເຮັດລາຍລວດລາຍ ພີ່ນ້ອງເອົາເຟືອງມາເຮັດເປັນຮູບສັດຕ່າງໆ ຢູ່ນີ້ໄວ້ໃຫ້ສຳລັບຄົນນະໄດ້ຖ່າຍຮູບຖ່າຍທຳ ໄດ້ມາເບິ່ງມາຊົມ. ຈາກນັ້ນກໍພາເລາະເບິ່ງທົ່ວໆໄປ ມີງົວກັບກຽນເປັນຄູ່ນີ້ ກໍມີຫຼາຍຄົນມາຖ່າຍຮູບຖ່າຍທຳເບິ່ງພີ່ນ້ອງ ກໍວ່າເປັນຕາເບິ່ງຢູ່ໃດ໋ ມີສີສັນຂຶ້ນໄປອີກ. ຈາກນັ້ນກໍຍ່າງເຂົ້າໄປເບິ່ງທາງໃນ ທາງໃນກໍມີເປັນຊຸ້ມເດີພີ່ນ້ອງ ຊຸ້ມ ອັນນີ້ເປັນຊຸ້ມເຂົ້າເນາະ ເອົາເຂົ້ານະເປັນມັດເປັນມັດ ເປັນຮວງເປັນຮວງນັ້ນລະ ຍັງເປັນຮວງເປັນໝາກຢູ່ ເຮັດເປັນຊຸ້ມ. ຍ່າງເຂົ້າໄປທາງໃນພຸ້ນ ໄປສ່ອງເບິ່ງຢູ່ທາງໃນກະມີບາດເນາະ ບາດຢູ່ໃນຫັ້ນລະ. ສຳລັບຜູ້ໃດຊິມາປ່ອນບາດປ່ອນຫຍັງກະແມ່ນມາປ່ອນໄປຕາມນັ້ນລະ ປ່ອນໄປແລ້ວແຕ່ໃຈໃສສັດທາພີ່ນ້ອງ ໃຜຢາກປ່ອນເທົ່າໃດກະປ່ອນໄປເນາະ ຕາມກຳລັງສັດທາ. ອັນນີ້ກະແມ່ນຢູ່ທາງຂ້າງນອກ ກະມີການປະດັບປະດາ ເຮົາກະຍ່າງເລາະມາເບິ່ງທາງນີ້ແຫຼະ ທາງປະຕູໃຫຍ່ ອັນນີ້ແມ່ນປະຕູໃຫຍ່ ປະຕູໂຂງທີ່ສ້າງໃໝ່ເນາະ ແມ່ນທາງນີ້ແມ່ນເປັນທາງອອກເດີພີ່ນ້ອງເດີ ທາງປະຕູໂຂງອັນສ້າງໃໝ່ນີ້ລະ. ບາດນີ້ກໍຊິໄດ້ພາເລາະມາເບິ່ງພໍ່ເຖົ້ານີ້ ລາວເອົາໝາກກະທຸນຄ້ອງຄໍ ບ້ານເຮົາເນາະວ່າໝາກກະທຸນຄ້ອງຄໍເດ້ ເພິ່ນກໍຂີ່ຫຼັງຄວາຍ ເປັນການຍ້ອນຍຸກພີ່ນ້ອງ. ເອົາ ບໍ່ວ່າກັນເດີ. ບາດນີ້ກໍພາຍ່າງເລາະເບິ່ງຊົມເບິ່ງຕະຫຼາດຫ້າງຮ້ານຕ່າງໆ ຕາມທາງອອກຕາມເສັ້ນທາງວ່າມີຫຍັງແດ່ ມີຫຼາຍສິ່ງຫຼາຍຢ່າງພີ່ນ້ອງ. ນີ້ກໍຂາຍບັ້ງເຂົ້າຫຼາມ ຂາຍບັ້ງເຂົ້າຫຼາມ ຂາຍປີ້ງໄກ່ ຂາຍເສື້ອຜ້າ ໂອ້ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ຕາສິລາລາວພາເລາະເບິ່ງນີ້ກໍ ໂອ້ ບໍ່ແມ່ນທຳມະດາເດ້ນີ້. ຈາກນັ້ນລາວກໍຍ່າງເລາະມາທາງນີ້ລະເນາະ ມີຂາຍມັນເຜົາ ມີຂາຍຫຼາຍສິ່ງຫຼາຍຢ່າງ. ບັດນີ້ກໍມາແຄມໜອງເດີ ຫຼືວ່າມາເລາະແຄມໜອງສະຂອງວັດ ແຄມໜອງສະຂອງວັດຂອງພະທາດໂພນນັ້ນລະ. ຢູ່ໃນນີ້ມີການປ່ອຍປາ ມີການເກືອປາເດີພີ່ນ້ອງ ໃຜຢາກປ່ອຍປາກໍປ່ອຍໄດ້ ຊື້ເອົາຢູ່ໃນຫັ້ນແຫຼະເນາະ ເພາະວ່າເພິ່ນມີຖົງປາມາໄວ້ໃຫ້ບູຊາ ຫຼືວ່າໃຫ້ຊື້ ແລ້ວກໍມາປ່ອຍຕາມກຳລັງສັດທາທີ່ເຮົາປາດຖະໜາ ແນວໃດກໍແລ້ວແຕ່ແນວຄິດຂອງແຕ່ລະບຸກຄົນເນາະ. ບາດນີ້ກໍພາຍ່າງໄປໄດ໋ພີ່ນ້ອງເອີຍ ຍ່າງອອກມາພີ້ລະ ທາງບ່ອນຂາຍເຂົ້າປຸ້ນ ອັນນີ້ບ່ອນຂາຍເຂົ້າປຸ້ນເປັນແຖວຢູ່ພີ່ນ້ອງ ຂາຍເຂົ້າປຸ້ນນີ້ບ່ອນດຽວ ມາຊື້ກິນຢູ່ຫັ້ນໂລດ ກໍບໍ່ແພງປານໃດດອກ ຖ້ວຍລະ 50 60 ນັ້ນລະເນາະ ກິນອີ່ມພີ່ນ້ອງ. ບາດນີ້ກໍຍ່າງເລາະມາສາຍນີ້ກໍມີການຂາຍປີ້ງປາປີ້ງໄກ່ ຂາຍຫຼາຍສິ່ງຫຼາຍຢ່າງນັ້ນລະເນາະ. ຈັ່ງຊີ້ແຫຼະ ບ້ານເຮົາເນາະ ມີການຄ້າການຂາຍ ຫຼາຍສິ່ງຫຼາຍຢ່າງ ໃຫ້ມີການຢູ່ການກິນ ມີການເບິ່ງການຊົມ ພີ່ນ້ອງ. ຍາມມື້ແລງມາກະມີວົງດົນຕີກະຫຼາຍວົງ ກະມີໝໍລຳເລື່ອງເນາະ ທີ່ໃຫ້ເບິ່ງໃຫ້ຊົມ. ອັນນີ້ແມ່ນລົດຊິງເດີ ຕາສີລາມາເບິ່ງລົດຊິງເດັກນ້ອຍ ໂອ້ຍ ຄຶດຢາກຂີ່ເດ້ວ່າຊັ້ນ. ມາຮອດນີ້ກະລາວກະຊິໄດ້ອອກແລ້ວ ບັດນີ້ຫຍັບຍ້າຍ ຊ້າຍສວຍ ຍ່າງອອກແຕ່ນີ້ໄປ ແລ້ວກະເພິ່ນຊິກັບບ້ານກັບຊ່ອງເດ້ພີ່ນ້ອງເອີຍ ບາດນີ້ເນາະ ອອກແຕ່ນີ້. ເອົາ ເຮົາກໍບໍ່ທົ່ວຊ້ຳ ກັບກ່ອນ ກັບກ່ອນ ກັບກ່ອນບາດນີ້.